ອ້າວ ທັກທາຍສະບາຍດີໝົດສູ່ຄົນເນາະ. ມື້ນີ້ກໍເວລາວ່າງແດ່ພີ່ນ້ອງເອີຍ ພັກຜ່ອນ ຫຼັງຈາກວ່າເຮັດຕູບເຮັດຖຽງມານີ້ເນາະ 3-4 ມື້ ຫາກໍແລ້ວວານນີ້ພີ່ນ້ອງເອີຍ. ມື້ນີ້ກໍໄດ້ມາພາກສຽງ ພາບບັນຍາກາດຕອນສວຍໆ ພີ່ນ້ອງເອີຍ ກໍຊິໄດ້ກະກຽມເຮັດຕູບເຮັດຖຽງ ເພື່ອຊິໄດ້ບ່ອນເພິ່ງບ່ອນອາໄສເນາະພີ່ນ້ອງເນາະ. ຕອນນີ້ເຮົາກໍໄດ້ຄະແນນແຕ່ວ່າເປັນຊ່າງກັບມືພີ່ນ້ອງເອີຍ. ຄັນວ່າຄົນບໍ່ຮູ້ບໍ່ເປັນນີ້ກໍງົງຂີ້ງົງແລ່ນເນາະ. ນີ້ຄະແນນແຕ່ວ່າເປັນ ຊາມຊິໄດ້ແຕ່ລະຊິ້ນສ່ວນແຕ່ລະຢ່າງພີ່ນ້ອງເອີຍ ບໍ່ແມ່ນຊິເລື່ອງງ່າຍເລີຍ. ການເຮັດຕູບເຫັນຖືວ່າຍາກທີ່ສຸດສຳລັບຂ້ອຍເນາະ ແລະເນາະຜູ້ອື່ນເນາະ. ນີ້ຂ້ອຍກໍຍາກສົມຄວນພີ່ນ້ອງເອີຍ ຕ້ອງເຮັດຜູ້ດຽວເນາະ ບໍ່ມີໃຜຊ່ອຍ. ເມຍກໍເປັນຜູ້ລອກໄມ້ເນາະ ລູກມືຊ່ວຍກໍບໍ່ມີພີ່ນ້ອງເອີຍ ມີແຕ່ເມຍມາຍໍຊ່ອຍຊື່ໆ. ເອົາ ຈັ່ງໃດກໍສູ້ຊົນໄປນຳກັນເດີເມຍເອີຍ ຊິທຸກຊິຍາກ ຫຼືລຳບາກສ່ຳໃດກໍສູ້ໄປນຳກັນເນາະ. ເອົາ ຕອນນີ້ເຮົາກໍໄດ້ຍໍສຳເລັດເສັດສິ້ນແລ້ວພີ່ນ້ອງເອີຍ. ຍໍກໍໂຄດໜັກແທ້ພີ່ນ້ອງເອີຍ ເສົາບັກໃຫຍ່ບັກເຕນີ້. ຕອນນີ້ເຮົາກໍສຳເລັດເສັດສິ້ນແລ້ວ ເຮົາກໍໄດ້ຂຶ້ນໄປຕັດຫຼັງຄາ ຍ້າຍເຂົ້າຍ້າຍຊິຍົວພີ່ນ້ອງເອີຍ ສຳເລັດເສັດສິ້ນ. ຝົນກໍຕົກແຍະໆໆເລີຍພີ່ນ້ອງເອີຍ ຟ້າຝົນກໍບໍ່ຢູ່ບໍ່ເຊົາ ຍ້ອນວ່າຢາກໃຫ້ມັນສຳເລັດເສັດສິ້ນນີ້. ຕອນນີ້ເຮົາກໍໄດ້ມຸງຫຼັງຄາສຳເລັດແລ້ວ ປະມານນີ້ແຫຼະພີ່ນ້ອງເອີຍ. ຄວາມໄວຄວາມຊ້າກໍພໍດີ 2 ມື້ເຕັມໆ ພີ່ນ້ອງເອີຍ. ມື້ວານນີ້ເຮົາກໍໄດ້ໄປຕໍ່ເຕີມອັນນ່າ ບ່ອນດັງໄຟເນາະ ຫຼືວ່າບ່ອນເຮືອນໄຟ ເວົ້າງ່າຍໆເນາະພີ່ນ້ອງເອີຍ. ນີ້ສຳເລັດເສັດສິ້ນແລ້ວ ກັບຮູບແບບສະໄຕໂມເດີນພີ່ນ້ອງເອີຍ ງາມໆ.